ປັນຫຍັງເຮົາທຸກຄົນຕ້ອງຮູ້ເລື່ອງເສດຖະສາດ? ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງຫາມາເລົ່າ. ເຄີຍສົງໄສບໍ່ວ່າ ເປັນຫຍັງລາຄານ້ຳມັນຈຶ່ງຂຶ້ນໆລົງໆ? ເປັນຫຍັງລັດຖະບານຈຶ່ງຕ້ອງຄອຍປະກາດຕົວເລກ GDP ຫຼື ອັດຕາເງິນເຟີ້? ເວລາທະນາຄານກາງປະກາດຂຶ້ນດອກເບ້ຍ, ມັນສົ່ງຜົນຫຍັງກັບເງິນໃນຖົງຂອງພວກເຮົາ? ຄວາມຈິງແລ້ວ, ຄຳຖາມເຫຼົ່ານີ້ເບິ່ງຄືວ່າເປັນເລື່ອງໄກຕົວ, ແຕ່ແທ້ຈິງແລ້ວ ມັນຄືເລື່ອງລາວຂອງເສດຖະສາດທີ່ຂັບເຄື່ອນໂລກ ແລະ ຊີວິດຂອງພວກເຮົາຢູ່ທຸກວິນາທີ. ມື້ນີ້ຫາມາເລົ່າ ຈະພາບັນດາທ່ານໄປໄຂຂໍ້ສົງໄສ ໂດຍການເຈາະເລິກ ແລະ ຫຍໍ້ເນື້ອຫາທັງໝົດຈາກປຶ້ມຫົວນີ້ Economics 101 ເສດຖະສາດພື້ນຖານ, ປຶ້ມທີ່ຈະປ່ຽນວິຊາເສດຖະສາດທີ່ທຸກຄົນເບິ່ງວ່າຍາກ ແລະ ໜ້າເບື່ອ ໃຫ້ກາຍເປັນເລື່ອງລາວທີ່ຈັບຕ້ອງໄດ້, ມ່ວນ ແລະ ທີ່ສຳຄັນ ມີປະໂຫຍດກັບຊີວິດຂອງພວກເຮົາຫຼາຍ. ກ່ອນຈະໄປເບິ່ງເລື່ອງຍາກໆ, ຂ້າພະເຈົ້າຢາກໃຫ້ທຸກຄົນເຂົ້າໃຈຫົວໃຈຂອງວິຊາເສດຖະສາດໃນປະໂຫຍກດຽວ, ນັ້ນກໍຄື ການຈັດການກັບຄວາມຂາດເຂີນ ຫຼືວ່າ Managing Scarcity. ລອງຄິດພາບຕາມເບິ່ງວ່າ ເຮົາທຸກຄົນມີຄວາມຕ້ອງການບໍ່ສິ້ນສຸດ, ແຕ່ສິ່ງທີ່ເຮົາມີມັນມີຈຳກັດ, ບໍ່ວ່າຈະເປັນເງິນໃນຖົງ, ເວລາໃນໜຶ່ງມື້ ຫຼືແມ້ກະທັ່ງແຕ່ຊັບພະຍາກອນເທິງບົນໂລກໃບນີ້ຍິ່ງຂາດເຂີນ. ເສດຖະສາດຈຶ່ງເກີດຂຶ້ນມາເພື່ອຕອບຄຳຖາມທີ່ວ່າ ໃນເມື່ອທຸກຢ່າງມີຢູ່ຈຳກັດແລ້ວ, ເຮົາຈະເລືອກຈັດສັນສິ່ງທີ່ມີຢູ່ຢ່າງໃດໃຫ້ເກີດປະໂຫຍດສູງສຸດໄດ້? ແລະ ເມື່ອມະນຸດຕ້ອງປະເຊີນກັບບັນຫາຄວາມຂາດເຂີນນີ້ເອງ, ມັນກໍໄດ້ນຳໄປສູ່ການຖົກຖຽງຄັ້ງຍິ່ງໃຫຍ່ທີ່ສຸດໃນປະຫວັດສາດວ່າ ແລ້ວລະບົບເສດຖະກິດແບບໃດກັນແທ້ ທີ່ຈະມາຈັດການບັນຫານີ້ໄດ້ດີທີ່ສຸດ? ເຊິ່ງໃນບົດທຳອິດຂອງປຶ້ມຫົວນີ້ກໍໄດ້ປູພື້ນຖານໃຫ້ເຂົ້າໃຈເຖິງສອງລະບົບເສດຖະກິດຫຼັກ ຖືວ່າແຕກຕ່າງກັນຄົນລະຂົ້ວກັນເລີຍ, ນັ້ນກໍຄື ທຶນນິຍົມ ແລະ ສັງຄົມນິຍົມ. ໜຶ່ງ, ລະບົບທຶນນິຍົມ ຫຼືວ່າ Capitalism, ແນວຄິດທີ່ໃຫ້ເອກະຊົນ ຫຼື ບຸກຄົນເປັນເຈົ້າຂອງຊັບສິນ ແລະ ປັດໄຈການຜະລິດ. ໃຜເປັນຜູ້ຕັດສິນໃຈ? ກົນໄກຕະຫຼາດຈະເປັນຜູ້ຕັດສິນໃຈ. ການແຂ່ງຂັນຢ່າງເສລີລະຫວ່າງຜູ້ຊື້ກັບຜູ້ຂາຍ ຈະເປັນຕົວກຳນົດວ່າເຮົາຄວນທີ່ຈະຜະລິດຫຍັງ, ຂາຍລາຄາເທົ່າໃດ, ໂດຍມີກຳໄລເປັນແຮງຈູງໃຈ. ປຽບສະເໝືອນຕະຫຼາດສົດໃນຂະໜາດໃຫຍ່ທີ່ທຸກຄົນມີອິດສະຫຼະໃນການຕັ້ງຮ້ານແຂ່ງຂັນກັນຂາຍເຄື່ອງ. ສອງ, ລະບົບສັງຄົມນິຍົມ Socialism, ແນວຄິດທີ່ລັດ ຫຼື ສ່ວນລວມເປັນເຈົ້າຂອງປັດໄຈການຜະລິດທີ່ສຳຄັນ. ໃຜເປັນຜູ້ຕັດສິນໃຈ? ລັດຖະບານຈະເປັນຜູ້ວາງແຜນ ແລະ ຕັດສິນໃຈ ເພື່ອໃຫ້ທຸກຄົນໃນສັງຄົມໄດ້ຮັບການຈັດສັນຊັບພະຍາກອນຢ່າງເທົ່າທຽມກັນ. ປຽບສະເໝືອນຄອບຄົວໃຫຍ່ທີ່ພໍ່ແມ່ເປັນຄືກັບລັດຖະບານ, ເປັນຄົນຕັດສິນໃຈ ແລະ ກໍແບ່ງປັນສິ່ງຂອງເຫຼົ່ານັ້ນໃຫ້ແກ່ລູກໆທຸກຄົນ. ແຕ່ໃນໂລກຄວາມເປັນຈິງແລ້ວ, ສ່ວນໃຫຍ່ຈະເປັນລະບົບເສດຖະກິດແບບປະສົມ ຫຼືວ່າ Mixed Economy ຄືການດຶງເອົາຈຸດເດັ່ນຂອງທັງສອງລະບົບນີ້ມານຳໃຊ້. ການເຂົ້າໃຈລະບົບໃຫຍ່ໆເຫຼົ່ານີ້ ເຮັດໃຫ້ເຮົາມີຂອບເຂດໃນການເບິ່ງພາບວ່າປະເທດທີ່ເຮົາຢູ່ ມີແນວທາງການຈັດສັນຊັບພະຍາກອນໃນແບບໃດ. ແລະ ຈາກນີ້ໄປ, ເຮົາຈະໄປເຈາະເລິກເບິ່ງເຄື່ອງມືຕ່າງໆທີ່ໃຊ້ໃນລະບົບເສດຖະກິດເຫຼົ່ານີ້ໄປນຳກັນ, ໂດຍເລີ່ມຈາກມຸມມອງນ້ອຍໆໃກ້ຕົວເຮົາທີ່ເອີ້ນວ່າເສດຖະສາດຈຸລະພາກ, ໄປຈົນເຖິງພາບໃຫຍ່ລະດັບປະເທດທີ່ເອີ້ນວ່າເສດຖະສາດມະຫາພາກ. ຖ້າພ້ອມແລ້ວ, ໄປກັນເລີຍ. ສ່ວນທີໜຶ່ງ, ເສດຖະສາດຈຸລະພາກ ຫຼື Micro Economics. ຄຳວ່າ Micro ແປວ່ານ້ອຍ. ເວົ້າງ່າຍໆກໍຄື ການສຶກສາພຶດຕິກຳ ແລະ ການຕັດສິນໃຈຂອງໜ່ວຍຍ່ອຍໆໃນລະບົບເສດຖະກິດ. ນັ້ນກໍຄືໂຕຂອງພວກເຮົາເອງເປັນຜູ້ບໍລິໂພກ ແລະ ບໍລິສັດເປັນຜູ້ຜະລິດ. ໜຶ່ງ, ກົ ກົນໄກທີ່ຊົງພະລັງທີ່ສຸດ, ອຸປະສົງ ແລະ ອຸປະທານ, Demand and Supply. ນີ້ຄືຫົວໃຈຂອງລະບົບຕະຫຼາດ. ອຸປະສົງແມ່ນຄວາມຕ້ອງການຊື້ໃນລະດັບລາຄາຕ່າງໆ. ກົດຂອງອຸປະສົງກໍຄື ຖ້າສິນຄ້າຍິ່ງຖືກ, ຄົນຍິ່ງຕ້ອງການຢາກຊື້. ສ່ວນອຸປະທານແມ່ນຄວາມຕ້ອງການຂາຍໃນລະດັບລາຄາຕ່າງໆ. ກົດຂອງອຸປະທານກໍຄື ສິນຄ້າຍິ່ງແພງ, ຄົນຜູ້ຂາຍຍິ່ງຢາກຂາຍ. ແລ້ວລາຄາທີ່ເຮົາຈ່າຍໄປແທ້ໆນັ້ນມາຈາກໃສ? ມັນມາຈາກຈຸດທີ່ເອີ້ນວ່າຄວາມຢາກຊື້ກັບຄວາມຢາກຂາຍມາພົບພໍ້ເຈີກັນພໍດີ. ເຮົາເອີ້ນຈຸດນັ້ນວ່າລາຄາດຸນຍະພາບ ຫຼື Equilibrium Price. ນີ້ຄືເຫດຜົນວ່າເປັນຫຍັງສິນຄ້າຕ່າງໆຈຶ່ງມີລາຄາຢ່າງທີ່ເຮົາເຫັນກັນໃນທຸກວັນນີ້. ສອງ, ຕົ້ນທຶນທີ່ເບິ່ງບໍ່ເຫັນ ຫຼື ເອີ້ນວ່າຄ່າເສຍໂອກາດນັ້ນເອງ, Opportunity Cost. ນີ້ຄືແນວຄິດທີ່ສຳຄັນຫຼາຍ. ຄ່າສູນເສຍໂອກາດຄືມູນຄ່າຂອງສິ່ງທີ່ດີທີ່ສຸດທີ່ເຮົາບໍ່ໄດ້ເລືອກ. ຕົວຢ່າງ, ສົມມຸດວ່າເຈົ້າມີເງິນຢູ່ 100,000 ກີບ. ເຈົ້າເລືອກໄດ້ລະຫວ່າງທີ່ຈະໄປເບິ່ງໜັງກັບໄປຊື້ປຶ້ມ. ຖ້າເຈົ້າເລືອກທີ່ຈະໄປເບິ່ງໜັງ, ຄ່າສູນເສຍໂອກາດຂອງເຈົ້າກໍຄືຄວາມຮູ້ຈາກການອ່ານປຶ້ມທີ່ເຈົ້າພາດໄປ. ທຸກຄັ້ງທີ່ເຮົາເລືອກເຮັດຫຍັງກໍຕາມຢ່າງໃດຢ່າງໜຶ່ງ, ເຮົາກຳລັງທີ່ຈະສະຫຼະໂອກາດທີ່ຈະເຮັດອີກຢ່າງໜຶ່ງຢູ່ສະເໝີ. ການເຂົ້າໃຈເລື່ອງນີ້ເຮັດໃຫ້ເຮົາຕັດສິນໃຈໄດ້ຮອບຄອບຂຶ້ນ. ມາຕໍ່ກັນສ່ວນທີສອງ, ເສດຖະສາດມະຫາພາກ Macroeconomics ເບິ່ງເສດຖະກິດຈາກມຸມສູງ. ເອົາລະ, ໄປຕໍ່ກັນເລີຍ. ຫຼັງຈາກທີ່ເຮົາເຂົ້າໃຈການຕັດສິນໃຈຂອງແຕ່ລະຄົນແລ້ວ, ບັດນີ້ເຮົາມາຊູມອອກ ເພື່ອທີ່ຈະມາເບິ່ງພາບໃຫຍ່ຂຶ້ນວ່າ ໃນລະດັບປະເທດເຂົາເບິ່ງກັນແບບໃດ. ນີ້ຄືໂລກເສດຖະກິດມະຫາພາກ. ຖ້າເສດຖະສາດຈຸລະພາກຄືການທີ່ເບິ່ງສຸຂະພາບຂອງຄົນເຈັບແຕ່ລະຄົນ, ເສດຖະສາດມະຫາພາກກໍຄືການທີ່ເບິ່ງແນວໂນ້ມສຸຂະພາບຂອງປະຊາກອນທັງໝົດໃນປະເທດ, ໂດຍມີເຄື່ອງມືວັດແທກທີ່ສຳຄັນຢູ່ສາມຢ່າງທີ່ເຮົາໄດ້ຍິນ ແລະ ໄດ້ເຫັນໃນຂ່າວຢູ່ເລື້ອຍໆ ກໍຄື ເຄື່ອງມືຊີ້ວັດສຸຂະພາບເສດຖະກິດ The Big Three Economic Indicators. ໜຶ່ງ, GDP ຫຼືວ່າຜະລິດຕະພັນລວມພາຍໃນ. ເວົ້າໃຫ້ເຂົ້າໃຈງ່າຍໆທີ່ສຸດກໍຄື ມັນຄືມູນຄ່າລວມຂອງສິນຄ້າ ແລະ ການບໍລິການທີ່ຜະລິດຂຶ້ນຢູ່ໃນປະເທດໃນ 1 ປີ. ປຽບສະເໝືອນເປັນໃບຄະແນນ ຫຼື ລາຍໄດ້ລວມຂອງປະເທດ. ຖ້າ GDP ເຕີບໂຕຂຶ້ນ, ກໍແປວ່າເສດຖະກິດຂອງປະເທດນັ້ນກຳລັງເຕີບໂຕ. ສອງ, ອັດຕາເງິນເຟີ້ ຫຼື Inflation ຄືພາວະທີ່ສິນຄ້າແພງຂຶ້ນ ຫຼື ເວົ້າອີກຢ່າງໜຶ່ງກໍຄືອຳນາດຊື້ຂອງເຮົາຫຼຸດລົງຢູ່ເລື້ອຍໆ. ຕົວຢ່າງທີ່ວ່າເຂົາມັກຍົກຂຶ້ນມາຕະຫຼອດກໍຄື ເຝີຖ້ວຍໜຶ່ງ ລາຄາແຕ່ກ່ອນ 10 ປີກ່ອນແມ່ນ 10,000 ກີບ, ມາຮອດປັດຈຸບັນນີ້ 30,000 ກີບ ກໍຍັງວ່າບໍ່ຢາກມີແລ້ວເດ້. ນີ້ແຫຼະຄືວ່າເອີ້ນວ່າຜົນຂອງເງິນເຟີ້. ສາມ, ອັດຕາການວ່າງງານ Unemployment Rate ຄືເປີເຊັນຂອງຄົນທີ່ພ້ອມທີ່ຈະເຮັດວຽກ ແຕ່ບໍ່ມີວຽກເຮັດ. ຕົວເລກນີ້ຈະເປັນໂຕຊີ້ວັດເລື່ອງຄຸນນະພາບຊີວິດຂອງຄົນໃນສັງຄົມໄດ້ຢ່າງດີເລີຍ. ຜູ້ຄວບຄຸມເກມເສດຖະກິດ, ລັດຖະບານ ແລະ ທະນາຄານກາງ. ເມື່ອເສດຖະກິດມີບັນຫາ, ຈະມີຜູ້ຫຼິ້ນຫຼັກຢູ່ສອງລາຍເຂົ້າມາຈັດການເກມນີ້, ນັ້ນກໍຄື ລັດຖະບານທີ່ໃຊ້ນະໂຍບາຍການຄັງ ແລະ ທະນາຄານກາງທີ່ໃຊ້ນະໂຍບາຍການເງິນ. ສອງນະໂຍບາຍນີ້ເຮັດວຽກຕ່າງກັນແນວໃດ? ດຽວເຮົາຈະພາໄປເຈາະເລິກກັນຕື່ມ. ເຄື່ອງມືຂອງຜູ້ຄວບຄຸມເກມການຄັງປະທະການເງິນ. ມາຕໍ່ກັນທີ່ເຄື່ອງມືທີ່ລັດຖະບານ ແລະ ທະນາຄານກາງໃຊ້ເພື່ອທີ່ຈະບໍລິຫານເສດຖະກິດຂອງປະເທດ. ໜຶ່ງ, ນະໂຍບາຍການຄັງ ຫຼື Fiscal Policy. ເຄື່ອງມືໃນມືລັດຖະບານ. ລັດຖະບານມີເຄື່ອງມືຫຼັກໆ ຄືການໃຊ້ຈ່າຍ ແລະ ການເກັບພາສີ. ເມື່ອເສດຖະກິດຊຸດໂຊມ, ຢາກກະຕຸ້ນ, ລັດຖະບານຈະເພີ່ມການໃຊ້ຈ່າຍ ເຊັ່ນ ສ້າງຖະໜົນຫົນທາງ ແລະ ກໍຫຼຸດພາສີ ເພື່ອອັດສີດເງິນເຂົ້າໃນລະບົບ. ເມື່ອເສດຖະກິດຮ້ອນແຮງ ຢາກຊະລໍ, ລັດຖະບານຈະຫຼຸດການໃຊ້ຈ່າຍ ແລະ ກໍເພີ່ມພາສີເພື່ອດຶງໃຫ້ເງິນອອກຈາກລະບົບ. ສອງ, ນະໂຍບາຍການເງິນ. ເຄື່ອງມືໃນມືທະນາຄານກາງ. ທະນາຄານກາງຈະຄວບຄຸມຜ່ານຕົ້ນທຶນຂອງເງິນ, ເຊິ່ງເຄື່ອງມືທີ່ຊົງພະລັງທີ່ສຸດກໍຄືອັດຕາດອກເບ້ຍນະໂຍບາຍ. ເມື່ອເສດຖະກິດຊຸດໂຊມ, ຢາກທີ່ຈະກະຕຸ້ນ, ຫຼຸດດອກເບ້ຍ ເພື່ອໃຫ້ຕົ້ນທຶນການກູ້ຢືມຖືກລົງ. ຄົນ ແລະ ບໍລິສັດຈະຢາກກູ້ເງິນໄປໃຊ້ຈ່າຍ ຫຼືວ່າລົງທຶນຫຼາຍຂຶ້ນ. ເມື່ອເສດຖະກິດຮ້ອນແຮງ ຫຼືເງິນເຟີ້ສູງ, ຢາກຊະລໍ, ຂຶ້ນດອກເບ້ຍ ເພື່ອໃຫ້ການກູ້ຢືມແພງຂຶ້ນ. ຄົນກໍຈະຊະລໍການໃຊ້ຈ່າຍ ແລະ ກໍຫັນໄປອອມເງິນແທນ ຫຼືເອີ້ນອີກຢ່າງໜຶ່ງວ່າເປັນການຢຽບເບກທາງດ້ານເສດຖະກິດ. ສະຫຼຸບແລ້ວທັງສອງນີ້ກ່ຽວຫຍັງກັບເຮົາ? ມາຮອດຈຸດນີ້ຫຼາຍຄົນອາດຈະຍັງມີຄຳຖາມວ່າ ແລ້ວເລື່ອງຈຸລະພາກ, ມະຫາພາກ, GDP, ດອກເບ້ຍນີ້ ມັນໄປກ່ຽວຫຍັງກັບຊີວິດຂ້ອຍແທ້ໆ? ຄຳຕອບກໍຄື ກ່ຽວຂ້ອງໂດຍກົງ ໃນທຸກການຕັດສິນໃຈທາງການເງິນຂອງເຮົາ. ເຊັ່ນຕົວຢ່າງເນາະ, ຂ່າວທະນາຄານກາງຂຶ້ນດອກເບ້ຍ ໝາຍເຖິງດອກເບ້ຍເງິນກູ້ເຮືອນ ຫຼືລົດຂອງເຈົ້າກຳລັງຈະເພີ່ມຂຶ້ນ. ຂ່າວລັດຖະບານອອກມາດຕະການຫຼຸດຜ່ອນພາສີ ໝາຍເຖິງທ້າຍປີນີ້ ເຮົາອາດຈະໄດ້ຮັບເງິນຄືນຈາກພາສີຫຼາຍຂຶ້ນ. ຂ່າວເງິນເຟີ້ທີ່ສູງ ໝາຍເຖິງເງິນໃນບັນຊີຂອງເຈົ້າຊື້ຂອງໄດ້ໜ້ອຍລົງເລື້ອຍໆ. ເຈົ້າຈຶ່ງຕ້ອງຫາທາງລົງທຶນທີ່ໃຫ້ຜົນຕອບແທນທີ່ຈະຊະນະເງິນເຟີ້ຫັ້ນໄດ້. ບົດສະຫຼຸບສຸດທ້າຍ, ປຶ້ມ Economics 101 ບໍ່ໄດ້ສອນໃຫ້ເຮົາເປັນນັກເສດຖະສາດ, ແຕ່ສອນໃຫ້ເຮົາເປັນພົນລະເມືອງທີ່ມີຂໍ້ມູນໃນການຕັດສິນໃຈ. ການເຂົ້າໃຈເສດຖະສາດ ເຮັດໃຫ້ເຮົາເບິ່ງເຫັນເບື້ອງຫຼັງຂອງຂ່າວສານ, ເຂົ້າໃຈນະໂຍບາຍຂອງລັດຖະບານ, ຮູ້ທັນການຕະຫຼາດ ແລະ ທີ່ສຳຄັນທີ່ສຸດກໍຄື ສາມາດວາງແຜນການເງິນສ່ວນຕົວເພື່ອທີ່ຈະຮັບມືກັບການປ່ຽນແປງຕ່າງໆທີ່ຈະເກີດຂຶ້ນໃນອະນາຄົດໄດ້ຢ່າງໝັ້ນຄົງ. ມັນຄືເຄື່ອງມືທີ່ຈະປ່ຽນຈາກຜູ້ໄດ້ຮັບຜົນກະທົບ ໃຫ້ກາຍເປັນຜູ້ທີ່ພ້ອມຮັບມື. ແລະ ນີ້ກໍຄືບົດສະຫຼຸບເນື້ອຫາທັງໝົດຈາກປຶ້ມ Economics 101 ເນາະ ຫຼືວ່າເສດຖະສາດພື້ນຖານ. ຫວັງວ່າວິດີໂອນີ້ຈະຊ່ວຍໃຫ້ທຸກຄົນໄດ້ເປີດມຸມມອງ ແລະ ກໍເຮັດໃຫ້ທຸກຄົນເຫັນວ່າເສດຖະສາດເປັນເລື່ອງທີ່ໃກ້ຕົວ ແລະ ມີປະໂຫຍດຫຼາຍກວ່າທີ່ຄິດ. ຖ້າມັກໃນເນື້ອຫາທີ່ຫຍໍ້ເລື່ອງລາວທີ່ຍາກໃຫ້ເປັນເລື່ອງງ່າຍແບບນີ້, ກໍຢ່າລືມກົດໄລ, ກົດແຊ, ກົດຕິດຕາມຊ່ອງຫາມາເລົ່າໄວ້ເດີ້. ທີ່ສຳຄັນ ຢ່າລືມຄອມເມັນບອກພວກເຮົາແດ່ວ່າ ຄັ້ງຕໍ່ໄປຢາກໃຫ້ເຮົາສະຫຼຸບກ່ຽວກັບປຶ້ມຫົວໃດ, ກໍສາມາດບອກໄດ້ເດີ້. ສຳລັບມື້ນີ້ ຂໍກ່າວຄຳວ່າ ສະບາຍດີ.